ນ້ຳແຕ້ວເຮັດຫຍັງ? ຈ້ຳກັບເຂົ້າ ອາຫານ. ໂດຍ. ກິນເຂົ້າແລງບໍ? ໂດຍ. ປີບ ອັນນີ້ບໍ່ອາຫານແລງເຈົ້ານະນ້ອງ? ໂດຍ. ໂອ້ຍເນາະ ເບິ່ງກ່ອນ ຂໍຖອຍກ່ອນ. ຮະ? ກິນເຂົ້າ. ກິນ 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 ກິນ. ແຊບບໍ່? ກໍບໍ່ໄດ້ແຊບ ແຕ່ບໍ່ມີແນວກິນເດ້. ບໍ່ມີແນວກິນ. ໂດຍ. ໂອ້ຍ ຈຸກ ຈຸກ ຈຸກໃນ. ມື້ເຊົ້າກິນກັບຫຍັງມື້ເຊົ້ານີ້? ຕອນເຊົ້າຫັ້ນບໍ່ໄດ້ກິນ ພໍຕອນທ່ຽງມາ ອ້າຍຜູ້ໜຶ່ງຫັ້ນ ຂ້ອຍບໍ່ຮູ້ຈັກຊື່ລາວ ລາວເອົາໝີ່ມາ ກໍເລີຍກິນໝີ່ລາວຫັ້ນແຫຼະ. ຕົ້ມໝີ່. ໂດຍ. ຊື່ຫຍັງ? ຊື່ນ້ອງປັອບແຫຼະ. ນ້ອງປັອບ. ໂດຍ. ອາຍຸ 20 ປີ. ໂດຍ. 20 ປີຖ້ວນໆເນາະ. ໄປໃສ? ພໍ່ບໍ່ຢູ່ແລ້ວ ພໍ່ເສຍຕັ້ງແຕ່ອາຍຸຂ້ອຍ 13 14 ປີແລ້ວ. ກຳພ້າພໍ່ເຈົ້ານະ? ໂດຍ. ໂອ້ ໂອເຄ. ເຈົ້ານີ້ຍັງເປັນສາວເຫລອ? ຍັງບໍ່ໄດ້ເຄີຍແຕ່ງງານແລ້ວຫວາ? ໂດຍ. ຍັງບໍ່ໄດ້ເຄີຍ. ໂອເຄ ໂອເຄ ຍັງເປັນຜູ້ສາວເນາະ. ໂດຍ. ໂອເຄ ໂອເຄ ພີ່ນ້ອງ ໝູ່ເພິ່ນເອົາຜົວປະບາດນີ້ ຍັງບໍ່ທັນໄດ້ຢາກໄດ້ຕິ? ບໍ່ມີຄົນເອົານຳ. ບໍ່ມີຄົນເອົາ. ບໍ່ວ່າຄືຜູ້ງາມຢູ່ ຊິບໍ່ມີໃຜເອົາ. ໃຜຊິເອົາ ເພາະວ່າເຮົາມັນຈົນ ແບບຢ້ານເຂົາອາຍໝູ່ນຳ ເລີຍບໍ່ກ້າລົມນຳໃຜ. ໂອ້ຍ. ໂອເຄ ພີ່ນ້ອງ ເປີດພາບມາກະຊິມືດຫູມືດຕາແດ່ໜ້ອຍໜຶ່ງ. ກະທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ. ຍາມບັນຍາກາດຊ່ວງຄ່ອຍຄ່ຳລົງແລງ ຊິມືດຫູມືດຕາ. ບ່າວລີເດີນທາງເຂົ້າມາຫານ້ອງຄົນໜຶ່ງ ພໍດີທາງທີມງານເພິ່ນກໍໄດ້ຄຸຍກັນ ທັງບ່າວບຸນສາລະວັນກັບອາຈານລາວມື້ວານ ເພິ່ນບອກວ່າມີນ້ອງຄົນໜຶ່ງເພິ່ນກຳພ້າພໍ່ວ່າຊັ້ນ ແລະກຳລັງເປັນສາວນະພີ່ນ້ອງ ກຳລັງເປັນສາວແຫຼະ ພໍ່ຕາຍປະ ຢູ່ເຮືອນຫຼັງນ້ອຍໆວ່າຊັ້ນ ຫຼັງເກົ່າໆນີ້ແຫຼະ ເຮືອນຫຼັງນີ້ແຫຼະ ສັງກະສີອ້ອມຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ມັນກໍ ພີ່ນ້ອງເອີຍ ບ່າວລີເອງກໍບໍ່ທັນຮູ້ເລື່ອງລາວນ້ອງເພິ່ນຄັກ. ມື້ນີ້ກໍພໍດີທີມງານບອກວ່າໃຫ້ມາເບິ່ງຊ່ອຍກັນ ກໍມີໂອກາດກໍມາເບິ່ງກ່ອນ ມາດັນເຂດນ້ອງເພິ່ນຊ່ອຍກັນແດ່ວ່າຊັ້ນເນາະ. ເພິ່ນຢູ່ລຳບາກລຳບົນພີ່ນ້ອງເອີຍ ກະຊິມືດຫູມືດຕາແດ່ ເພາະວ່າຕາມໄດ້ຂໍ້ມູນມາຄ່າວໆວ່ານ້ອງ ຊ່ວງກາງເວັນນ້ອງບໍ່ຄ່ອຍຢູ່ເຮືອນ ເພາະວ່ານ້ອງໄປເຮັດງານ ໄປເຮັດງານຕອນແລງ ນ້ອງເລີກງານແລ້ວນ້ອງມາຫັ້ນນະ ກໍເລີຍຖືໂອກາດມາກາງຄືນເລີຍ. ມື້ນີ້ບ່າວລີກໍໄດ້ເນາະ ມາກາງເວັນຢ້ານບໍ່ພໍ້ນ້ອງເພິ່ນແດ່ ມີໂອກາດກໍເລີຍມາເບິ່ງກ່ອນເປັນແນວໃດ. ມາຊິກາງຄືນ ມາກັບບ່າວຍາວສອງຄົນ ກັບບ່າວບຸນສາລະວັນຫັ້ນແຫຼະ ເພິ່ນມາສົ່ງແລ້ວເພິ່ນເມືອແລ້ວ ມັນເຫຼືອບ່າວຍາວນັ່ງຖ້າ ປຸ ນັ່ງຖ້າຢູ່ລຸ່ມພີ່ນ້ອງ. ໄປ ຂໍອະນຸຍາດກ່ອນ. ໂອ້ຍ ຂໍອະນຸຍາດເດີນ້ອງເດີ ຂໍຂຶ້ນເຮືອນແດ່. ຢູ່ເຮືອນກັບໃຜ? ຮຶບ ຢູ່ຜູ້ດຽວ. ເອົາແລ້ວ ໂອ້ ຢ້ານບໍ່ ຄືຢູ່ຜູ້ດຽວ. ໂອ້ຍ ຄົນບໍ່ຄົນຈ່ອຍ ຊ່ຳຂຶ້ນເຮືອນກໍໄດ້. ເອົາເລີຍ ເຮັດຫຍັງລະບາດນີ້ ແຕກປັງໆຢູ່. ຕຳແຈ່ວ. ຕຳແຈ່ວເຮັດຫຍັງ? ຈ້ຳກັບເຂົ້າ ອາຫານ. ໂດຍ. ກິນເຂົ້າແລງບໍ? ໂດຍ. ປີບ ອັນນີ້ບໍ່ອາຫານແລງເຈົ້ານະນ້ອງ? ໂດຍ. ໂອ້ຍເນາະ. ໃສ່ແນວກັບນີ້ ແບບໄດ້ກິນ ກິນເຂົ້າກັບນີ້ ກັບໝາກພິກແຫ້ງນີ້. ໂດຍ. ເອົາແລ້ວ. ເຮີ້ຍ ເບິ່ງຫາ ເອົາແລ້ວ ເຈົ້າຊິກິນກັບຫຍັງບັດນີ້ເນາະ? ກັບເຂົ້າ ຈ້ຳແຈ່ວ. ໂດຍ. ຫ້ວຍ ໂອ້ ຄືເປັນຕາຫຸ່ນດີແທ້ ມັນບໍ່ມີແນວກິນບໍ່ ຫຼືແນວໃດລະ? ໂດຍ. ບໍ່ມີແນວກິນ. ໂດຍ. ໂອ້ຍເນາະ ໂອ້ ໝາກພິກຜົງຖືກລະແຊບເດ້ຫະ. ດຽວ ເບິ່ງອ້າຍມັນຢາກອັນນີ້ໜ້ອຍໜຶ່ງ ເບິ່ງອ້າຍຂໍໂທດເດີ ໃຫ້ເຂົາເຂົ້າມານີ້ແດ່ເດີ ຢຽບໄດ້ຢູ່ບໍ່? ເພາະວ່າໄຟມັນຢາກເຫຼື້ອມ. ອັນນີ້ໄມ້ນີ້ ຂໍໂທດ ຂໍໂທດ. ເອີຍ ອັນນີ້ບໍ່ອາຫານແລງເຈົ້ານະ? ໂດຍ. ໂອເຄ ໂອເຄ. ໂອ້ຍ ກົດແບບໃດ? ນັ້ນແຫຼະ ນັ້ນແຫຼະ ເສື້ອໝ່ອງໃດກໍໄດ້. ໂອເຄ. ໂອ້ຍ. ອ້າຍບໍ່ຈັກແນວວ່າເລີຍບັດນີ້ ຈັກຊິຖາມແບບໃດ ແບບໃດ. ເອົາ ເຈົ້າຕຳກ່ອນ ກິນເຂົ້າ ເຮັດອາຫານແລງ ອາຫານກະແຈ່ວ ຕຳໝາກພິກແຫ້ງ ພີ່ນ້ອງເອີຍ ຕຳໝາກພິກແຫ້ງ ແລ້ວກະຊິຈ້ຳກິນກັບເຂົ້າ. ນີ້ບໍ່ເຂົ້າເຈົ້າ? ຂໍໂທດ. ໂດຍ. ໂອ້ ເອົາ ເຈົ້າຕຳ ຕຳແລ້ວກິນເບິ່ງ. ລືມເອົາຖ້ວຍມາ ໄປເອົາຖ້ວຍໜ້ອຍ. ລືມເອົາຖ້ວຍບາດນີ້. ໂດຍ. ມີໃຜ ມີນ້ອງນຸ່ງບໍ່? ໃຫ້ຮ້ອງໃຫ້ເພິ່ນເອົາມາກໍໄດ້ ໄດ້ບໍ່? ໄປແລ້ວ. ໄປເບິດແລ້ວ. ໂດຍ. ເອົາໄປ ໄປ ເອົາໄປ ເອົາໄປ. ບໍ່ໄດ້ມີເງິນຕິຢູ່ເຮືອນນີ້? ບໍ່ມີດອກ. ໂອ້ ຢ້ານອ້າຍລັກເອົາຫັ້ນດອກ ອ້າຍຢູ່. ໂອເຄ ນັ່ງຖ້າເດີຊະເດີ. ໂດຍ. ໂອເຄ. ພໍຈັ່ງຫຸ່ນດີຫັ້ນດອກ ກິນກໍໄດ້ ກິນເຂົ້າກັບແຈ່ວພິກ ພີ່ນ້ອງເອີຍ. ອ່ະ ກິນ ກິນ ກິນ. ນຶກກິນຕອນແຕ່ຍັງນ້ອຍ ພີ່ນ້ອງເອີຍ. ແຕ່ເກົ່າເຮັດແບບນີ້ແຫຼະ ກິນກັບໝາກມ່ວງແຕ່ເກົ່າ. ແຕ່ອັນນີ້ເຈົ້າກິນກັບເຂົ້າແມ່ນບໍ່ລະ? ໂດຍ. ແຕ່ງແຈ່ວກິນກັບໝາກມ່ວງດອກແບບນີ້. ໃສ່ ບໍ່ໄດ້ມີກະໂຕກກະເຕັນບໍ່? ເອົາ ແລ້ວກໍໃສ່ນ້ຳ. ໂດຍ. ເອົາ ຄືໃສ່ນ້ຳ ໃສ່ນ້ຳເປົ່າ. ໂດຍ. ຊີ້ບໍ່ກິນແຕ່ເກົ່າຫະ? ອັນນີ້ເປັນກະໂຕກຕົວນີ້. ໂດຍ. ເອົາ ໂອເຄ ເຈົ້າກິນກ່ອນ ເຈົ້າກິນກ່ອນ ໃຫ້ເຈົ້າກິນເຂົ້າກ່ອນ. ອາຫານແລງຕິນ້ອງ? ໂດຍ. ຈັບ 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 ເບິ່ງກ່ອນເດີ. ບໍລີກໍຍັງບໍ່ທັນເວົ້າຫຍັງຫຼາຍ ໃຫ້ນ້ອງເພິ່ນກິນເຂົ້າກ່ອນ ດຽວຊິຄຸຍຊິລົມນຳ. ເບິ່ງກ່ອນ ຂໍຖອຍກ່ອນ. ຮະ? ກິນເຂົ້າ. ກິນ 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 ກິນກ່ອນ. ເອີຍ ກະບາບ ບໍ່ແມ່ນຫຍັງດອກ. ອຸ້ຍ ແຊບບໍ່? ກໍບໍ່ໄດ້ແຊບ ແຕ່ບໍ່ມີແນວກິນເດ້. ບໍ່ມີແນວກິນ. ໂດຍ. ໂອ້ຍ ຈຸກ ຈຸກ ຈຸກໃນ. ມື້ເຊົ້າກິນກັບຫຍັງມື້ເຊົ້ານີ້? ຕອນເຊົ້າຫັ້ນບໍ່ໄດ້ກິນ ພໍຕອນທ່ຽງມາ ອ້າຍຜູ້ໜຶ່ງຫັ້ນ ຂ້ອຍບໍ່ຮູ້ຈັກຊື່ລາວ ລາວເອົາໝີ່ມາ ກໍເລີຍກິນໝີ່ລາວຫັ້ນແຫຼະ. ຕົ້ມໝີ່. ໂດຍ. ອ້າຍຜູ້ໜຶ່ງ ອ້າຍຜູ້ໃດເດ້ບາດນີ້? ຜູ້ຈ່ອຍໆບໍ່? ຈານລາວໄປຈ້ະ. ໂດຍ. ເຈົ້າຈັກແຕ່ບ່າວບຸນບໍ່? ບ່າວບຸນສາລະວັນຈັກຢູ່ຕິ? ກໍອາຈານລາວຫັ້ນແຫຼະ ເອົ້າ ຜູ້ນັ້ນແຫຼະ. ໂອ້ຍ ບໍ່ຮູ້ບໍ່ຈັກຮອດແນວຊິເວົ້າແລ້ວ ອ້າຍເຫັນເຈົ້າກິນເຂົ້າບາດນີ້. ພີ່ນ້ອງເອີຍ ແບບວ່າມັນເປັນພາບທີ່ແບບ ອ່ະ ກິນ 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 ກິນກ່ອນ ກິນກ່ອນ. ເຂົ້າ ແຕ່ວ່າບໍ່ແມ່ນເຂົ້າໄຮ່ ວ່າອ້າຍເບິ່ງຄືເຂົ້າຊື້ແມ່ນບໍ່? ອັນນີ້ແມ່ນເຂົ້າຊື້ ເຂົ້າໄຮ່ຫາກະຊື້ມາ. ອັນນີ້ເຂົ້ານາອັນນີ້. ບໍ່ແມ່ນ ເຂົາຊື້ມາແຕ່ຕະຫຼາດ ເຂົາຊື້ເປັນໂລເອົານີ້ນະ. ໂດຍ ແຕ່ວ່າມັນເປັນເຂົ້ານາແມ່ນ ແລ້ວເຂົ້າໄຮ່ເຈົ້າຫາກະຊື້ມາ. ໂດຍ. ເຂົ້າໄຮ່ກະຊື້ອີກ. ເຈົ້າບໍ່ໄດ້ເຮັດໄຮ່? ບໍ່ ເຮັດສວນມັນ. ເຮັດສວນມັນ. ໂດຍ. ແລະຊື້ເອົາ. ໂດຍ. ຊື້ເຂົ້າກິນ ຄວາມໝາຍວ່າ. ໂດຍ. ເຜັດບໍ່? ໂດຍ. ໂອ້ຍ ກະບາບ ພີ່ນ້ອງເອີຍ ຜູ້ສາວຜູ້ຈົບຜູ້ງາມມາກິນຕຳໝາກພິກບາດນີ້ ເອົ້າ ພີ່ນ້ອງເອີຍ ບໍ່ຮູ້ແນວຊິວ່ານຳແລ້ວ. ມັນບໍ່ມີໃຜຢາກດອກເນາະ ແຕ່ວ່າມັນບໍ່ມີແນວກິນ ເຮັດແນວໃດຊັ້ນນະ? ອ້າຍ ພີ່ນ້ອງເອີຍ. ຊີ້ແຫຼະ ອ້າຍແຕ່ຍັງນ້ອຍກໍໄດ້ ກໍກິນແບບດຽວກັນນີ້ແຫຼະ. ຂ້ອຍກໍກິນແບບດຽວກັບເຈົ້ານີ້ແຫຼະ ແຕ່ຍັງນ້ອຍນະ ກໍກິນແບບນີ້ແຫຼະ ຢູ່ໄຮ່ຢູ່ນາກໍຕຳກິນ ບໍ່ມີແນວກິນ ກໍເຂົ້າໃຈ ເພາະວ່າຜ່ານຈຸດນີ້ມາຄືກັນ ພີ່ນ້ອງເອີຍ. ໂດຍ. ມັນບໍ່ມີແລ້ວບໍ່? ໝີ່ມາໄວໆ ຫຍັງກໍບໍ່ມີຈັກຫໍ່ ຫຍັງເບິດເລີຍບໍ່? ເພາະວ່າມັນໝົດແລ້ວ. ນ້ອງກິນແດ່? ໂດຍ ກິນກັນຄົນລະຫໍ່ ແລ້ວບັດນີ້ໝົດ. ກິນກ່ອນ ກິນກ່ອນ ຄຳເຂົ້າ ຄຳເຂົ້າຜູ້ສາວນ້ອຍໆ. ໂອ້ຍ ກະບາບເດ້ນ້ອງເອີຍ. ກິນກ່ອນ ໃຫ້ເຈົ້າກິນອີ່ມນະ ອ້າຍຊິຖາມ ອ້າຍຊິລົມນຳ ບໍ່ຢາກກວນຕອນກິນເຂົ້ານະ ຍັງບໍ່ທັນຢາກຖາມຫຍັງຫຼາຍ ໃຫ້ກິນເຂົ້າກ່ອນ. ເຈົ້າບໍ່ໄດ້ຈັກອ້າຍຕິ ຮູ້ຈັກຂ້ອຍບໍ່? ບໍ່. ບໍ່ຈັກຊ້ຳ ແລ້ວ ແລ້ວໄປ ບໍ່ເປັນຫຍັງ. ເພາະວ່າບໍ່ມີຢູທູບຂອງຂ້ອຍນະ ຢູທູບມັນເຂົ້າບໍ່ໄດ້. ບໍ່ມີຢູທູບ ແຕ່ວ່າມີໂທລະສັບຢູ່. ຢູທູບເຂົ້າບໍ່ໄດ້ ຈັກເປັນຫຍັງ. ພໍແລ້ວ. ອ້າຍ ກິນອີກບໍ່ຕອນເດິກ? ພໍແລ້ວ. ມັນມີຂອງກິນກໍກິນ ແຕ່ນີ້ບໍ່ມີ. ຄັນມີແນວກິນກໍຊິກິນຢູ່ ແຕ່ຄວາມໝາຍວ່າຄັນຈ້ຳແຈ່ວກໍບໍ່ເອົາແລ້ວ ພໍແລ້ວ. ເອົາ ເຈົ້າເກັບໄວ້ກ່ອນ ເຈົ້າເກັບໄວ້ກ່ອນ. ກິນນ້ຳ ນ້ຳຢູ່ໃສ? ນ້ຳກິນ ເຈົ້າຕ້ອງໄດ້ນ້ຳກິນ ກິນກ່ອນ. ມີແຕ່ນ້ຳຕົວນີ້ແຫຼະ. ກິນແນວໃດບາດນີ້? ເອົາຕາມສະບາຍໂລດເດີ ແບບເຈົ້າໃຊ້ຊີວິດມາເລີຍ ເຈົ້າກິນໂລດ ເອົາໂລດຕາມສະບາຍ ແຕ່ຄືເຈົ້າເຄີຍກິນຫັ້ນແຫຼະ. ໂອ້ຍ ກິນແບບນີ້ ຍົກຊີ້ເລີຍ. ໂອເຄ ແລ້ວເຈົ້າເກັບກະໂຕະໄວ້ກ່ອນກໍໄດ້ ເຈົ້າເກັບໄວ້ກ່ອນລະ ໃຈເຢັນໆ. ໂອເຄ ປຶບ ອ້າຍຈຸກນະ ຈຸກເລີຍ ອ້າຍບໍ່ຈັກແນວເວົ້າເລີຍບາດນີ້ ເບິ່ງກ່ອນເດີ. ເຈົ້າລອງມານັ່ງພີ້ເບິ່ງດູ ມັນຊິແຈ້ງໆແດ່ ເບິ່ງກ່ອນເດີ. ໂອເຄ ກຳລັງຊຽນຫາມຸມຢູ່ພີ່ນ້ອງ ມັນບໍ່ແຈ້ງປານໃດ. ໄດ້ແລ້ວ ມັນແຈ້ງແລ້ວ. ບ່າວລີຢາກໃຫ້ພາບມັນຊັດໆ. ອ້າຍຂໍອະນຸຍາດຖາມເດີ. ໂດຍ. ອ້າຍຊື່ບ່າວລີເດີ ອ້າຍຊື່ບ່າວລີ ໂດຍ ກໍເປັນໝູ່ ເປັນຄູ່ກັນແຫຼະກັບບ່າວບຸນສາລະວັນ. ໂດຍ. ເປັນໝູ່ກັນ ເປັນທີມງານດຽວກັນ. ອ້າຍບໍ່ຮູ້ວ່າອ້າຍຊິເອີ້ນອ້າຍ ຫຼືຊິເອີ້ນນ້ອງ ຫຼືຈັ່ງໃດ. ເຈົ້າອາຍຸຈັກປີ? 20 ປີແລ້ວ. 20 ປີ ໂອເຄ ໂອເຄ ເປັນນ້ອງຊັ້ນນະ. ມີແຕ່ອ້າຍຂໍອະນຸຍາດຖາມເຈົ້າເດີ. ໂດຍ. ອ້າຍຊິຖາມເລື່ອງລາວຂອງຊີວິດຂອງເຈົ້າຫັ້ນແຫຼະ. ໂດຍ. ແລະ ແນວໃດເຈົ້າຕອບໄດ້ເຈົ້າກໍຕອບ ແນວໃດເຈົ້າຕອບບໍ່ໄດ້ເຈົ້າກໍບໍ່ຕອບເດີ. ໂດຍ. ເປັນສິດຂອງເຈົ້າ. ໂອເຄ ອ້າຍຖາມ ເຈົ້າຊື່ຫຍັງ? ຊື່ນ້ອງປັອບ. ນ້ອງປັອບ. ໂດຍ. ອາຍຸ 20 ປີ. ໂດຍ. 20 ປີຖ້ວນໆເນາະ. ໂດຍ. ອັນນີ້ນັ້ນເຮືອນເຈົ້າ? ໂດຍ. ເຮືອນເຈົ້າເອງອັນນີ້. ເຈົ້ານອນ ເຈົ້າຢູ່ຈັກຄົນເນາະ? ທັງໝົດຫັ້ນເຈັດຄົນ. ຢູ່ເຈັດຄົນ. ໂດຍ. ເພິ່ນໄປໃສເບິດຕອນນີ້? ແມ່ໄປໃສ? ແມ່ບໍ່ຮູ້ຄືກັນ ແບບລາວເມືອແຕ່ສວນມັນມາ ກະຂ້ອຍໄປອາບນ້ຳ ແລ້ວນອກຈາກນັ້ນຂ້ອຍບໍ່ຮູ້ຈັກລາວໄປໃສ. ຄືຊິໄປຫາແນວກິນ ເພາະວ່າຍັງບໍ່ໄດ້ກິນເຂົ້າ. ອ້າຍຢືນຄຸຍກັບນ້າບ່າວ ແຕ່ວ່າເພິ່ນ ຕອນບ່າວບຸນມາກິນ ລາວໄປກ້ານຂຽດ ໄປຊ້ອນນີ້ແຫຼະ ໄປຊ້ອນປາບໍ ຫຍັງຈັກຢ່າງນີ້ແຫຼະ. ໂດຍ. ເຈົ້າ ແລ້ວກໍແມ່ ພໍ່ເຈົ້າໄປໃສ? ພໍ່ບໍ່ຢູ່ແລ້ວ ພໍ່ເສຍຕັ້ງແຕ່ອາຍຸຂ້ອຍ 13 14 ປີແລ້ວ. ກຳພ້າພໍ່ເຈົ້ານະ? ໂດຍ. ໂອ້ ໂອເຄ ອັນນ່າ ບັດນີ້ແຫຼະ ເຈົ້າມີອ້າຍບໍ່? ມີເອື້ອຍບໍ່? ບໍ່ມີ ເພາະວ່າຂ້ອຍເປັນເອື້ອຍກົກ. ອໍ ເປັນລູກກົກ. ໂດຍ. ມີນ້ອງຈັກຄົນ? ມີນ້ອງຫ້າຄົນ. ຫ້າຄົນພຸ້ນ. ໂດຍ. ໂອ້ ເຂົາເຈົ້າໄປຫຼິ້ນດຽວນີ້ ໄປຫຼິ້ນເຮືອນໝູ່ ໄປເບິ່ງໜັງເບິ່ງຫຍັງແຫຼະເນາະ. ໂດຍ. ເຮືອນເຈົ້າມີໄຟຟ້າຢູ່ ແຕ່ວ່າມັນບໍ່ມີໂທລະທັດເນາະ. ໂດຍ. ໄຟຟ້ານີ້ກໍຕໍ່ຈາກເຮືອນເຂົາມາ. ຕໍ່ຈາກເຮືອນພີ່ນ້ອງ. ໂດຍ. ໂອເຄ ບໍ່ໄດ້ມີພັດລົມບໍ່ລະ? ໂດຍ ບໍ່ມີ. ເຫື່ອແຕກພາກໆເລີຍ. ໂອ້ຍ ກະບາບ. ແຕ່ວ່າມີໄຟຟ້າຢູ່. ໂດຍ. ນ້ອງເພິ່ນເປັນຜູ້ກົກ ມີນ້ອງຜູ້ຍິງຈັກຄົນ ຜູ້ຊາຍຈັກຄົນ? ຜູ້ຍິງສອງສາມນຳກັບຂ້ອຍ ແລ້ວກະຜູ້ຊາຍສາມ. ເປັນຫົກຄົນທັງເຈົ້າ? ໂດຍ. ໂອ້ ເຄິ່ງໆເລີຍ ຍິງສາມ ຊາຍສາມ ເປັນຫົກຄົນ. ໂດຍ. ເທົ່າກັບວ່າຜູ້ນີ້ນະເປັນຜູ້ພີ່ ເປັນເອື້ອຍກົກໝູ່ເລີຍເນາະ. ໂດຍ. ອັນນ່າ ພໍ່ເຈົ້າເປັນຫຍັງເພິ່ນຈັ່ງເສຍຊີວິດນ້ອງ? ເປັນໜິ້ວໝາກໄຂ່ຫຼັງຄືກັນ. ເປັນໜິ້ວໝາກໄຂ່ຫຼັງ. ໂດຍ. ໂອ້ຍ ແຕ່ອາຍຸເຈົ້າ 17 ປີບໍ? 13 ບໍ່ເຈົ້າວ່ານະ? 13 14 ປີ. 13 14 ປີ. ໂດຍ. ຕອນນີ້ແຫຼະເຈົ້າ 20 ປີ. ໂອ້ຍ. ໂດຍ. ມັນກໍ 5-6 ປີແລ້ວເນາະ ທີ່ເພິ່ນເສຍມານີ້ເນາະ. ໂດຍ. ບາດນີ້ນະເຈົ້າກໍຢູ່ກັບແມ່ຕິເນາະ ຢູ່ກັບແມ່ ໂດຍ ກັບນ້ອງເນາະ. ໂດຍ. ອັນນີ້ນັ້ນເຮືອນເຈົ້າແທ້ໆ ອັນນີ້. ໂດຍ. ເຮືອນຢູ່ປັດຈຸບັນ ເຈົ້ານອນຢູ່ໃສນ້ອງ? ປົກກະຕິລະຊິນອນຢູ່ບ່ອນນີ້ ລະທາງນີ້ກໍນ້ອງ ລະບ່ອນນີ້ກໍແມ່ ບ່ອນນັ້ນເປັນອ້າຍ ເປັນນ້ອງອີກຜູ້ໜຶ່ງ. ຢູ່ນີ້ກໍໝ່ອງນ້ອງອີກຜູ້ໜຶ່ງອັນນີ້. ໂດຍ. ແຕ່ວ່າດຽວນີ້ຫັ້ນບໍ່ໄດ້ນອນຢູ່ນີ້ ເພາະວ່າເປັນເອື້ອຍຂອງພໍ່ຂ້ອຍ ເຫັນເປັນລູກລາວມາຫຼິ້ນຢູ່ເຮືອນນ້າບ່າວຫັ້ນ ຂ້ອຍກໍເລີຍມານອນນຳລາວຢູ່ເຮືອນນ້າບ່າວເລີຍ. ໄປນອນຢູ່ເຮືອນນ້າບ່າວ. ໂດຍ. ໂອເຄ ໂອເຄ ເພາະວ່າອ້າຍເຂົ້າໃຈ ເພາະວ່າສ່ວນຫຼາຍແຫຼະ ອ້າຍກໍເຫັນຫຼາຍຄົນທີ່ເພິ່ນເປັນສາວແລ້ວ ມັກຊິໄປນອນຢູ່ເຮືອນໝູ່ ຫຼືເຮືອນພີ່ນ້ອງນະ. ແຕ່ດຽວນີ້ບໍ່ມີໝູ່ແລ້ວ. ບໍ່ມີໝູ່ແລ້ວ ເພາະວ່າໝູ່ເອົາຜົວປະໝົດແລ້ວ ແຖມອີກຄົນລາວໄປຢູ່ຫວຽດ ແລະອີກສອງຄົນແບບຢູ່ເຮືອນໄກເດ້ ກໍບໍ່ຄ່ອຍຫຼິ້ນປານໃດນຳກັນ. ໝູ່ເອົາຜົວປະໄປແລ້ວ. ໂດຍ. ຕາຍຄັກ. ອ້າຍເບິ່ງເຈົ້າຄືສະມາຍ ຄືຄົນໄປທາງຫວຽດທາງຫຍັງພຸ້ນບໍ? ຄົນລາວເຮົານີ້ບໍ? ໂດຍ. ອ້າຍເບິ່ງເຈົ້າຄືຢາກຄືຄົນຫວຽດຄົນຫຍັງນີ້ເນາະ. ພໍ່ເຈົ້າກໍລາວເນາະ? ລາວຄືກັນ. ໂດຍ. ໂອເຄ ປັດຈຸບັນນີ້ເຈົ້າເຮັດຫຍັງນ້ອງ? ຂາຍເຄື່ອງຊ່ອຍຫວຽດ ແລ້ວກະແບບເວລາບໍ່ໄດ້ໄປຂາຍເຄື່ອງກະເຮັດໄຮ່ເຮັດນານຳແມ່ຫັ້ນແຫຼະ ໄປສວນມັນ. ດຽວເດີ ມື້ນີ້ເຈົ້າກໍໄປເຮັດວຽກ? ໂດຍ. ເລີກຈັກໂມງ? ເລີກປະມານ 5 ໂມງ. ເຈົ້າມານອນຢູ່ບ້ານ ຕື່ນແລ້ວໄປ? ໂດຍ. ຢູ່ໃສ? ຢູ່ບ້ານດົງ. ຢູ່ບ້ານດົງນີ້. ໂດຍ. ໂອເຄ ແລະ ເຂົ້າງານຈັກໂມງ? 7 ໂມງ. 7 ໂມງເຊົ້າ. ໂດຍ. ໂອ້ ສະແດງວ່າຕ້ອງຕື່ນແຕ່ 4-5 ໂມງພີ້ແຫຼະນີ້ເນາະ. ໂດຍ. ພີ່ນ້ອງເອີຍ ເພິ່ນໃຫ້ເດືອນເທົ່າໃດ? ເດືອນໜຶ່ງ 2 ລ້ານ. 2 ລ້ານ. ໂດຍ 2 ລ້ານກໍ 3,000 ບາດ ພີ່ນ້ອງເອີຍ. ແຕ່ວ່າຂາດແດ່ ແບບເຂົາກໍເລີຍບໍ່ໄດ້ໄລ່ເຕັມ ເຂົາໄລ່ເປັນມື້ເອົາ. ຂາຍເຄື່ອງບໍ? ໂດຍ ຂາຍເຄື່ອງອຸປະກອນເຮັດເຮືອນນີ້ແຫຼະ ຢູ່ຮ້ານປູນ ຮ້ານເຂົາຂາຍປູນນັ້ນນະ. ຢູ່ລົງໄປຢູ່ຊ້າຍມືນີ້ບໍ? ໂດຍ. ໂອເຄ ໂອເຄ ຕໍ່ໜ້າຮ້ານເຂົາເຮັດພົມເລີຍ. ເອີ ໂອເຄ ໂອເຄ ຮ້ານຊົມສວຍນະ. ໂອເຄ ໂອເຄ ອ້າຍເຫັນຢູ່ ເຫັນຢູ່. ເຈົ້າ ຄວາມໝາຍວ່າມື້ໄປມື້ບໍ່ ບາງມື້ກໍໄປ ບາງມື້ກໍບໍ່ໄປ. ໂດຍ ຄັນບາງມື້ບໍ່ໄດ້ໄປກໍເຮັດວຽກຊ່ອຍແມ່ ໄປສວນ. ໂດຍ ໂດຍ ມື້ໃດມີວຽກກໍເຈົ້າກໍຢຸດ. ໂດຍ. ແລ້ວກໍມາເຮັດວຽກຢູ່ ໄປໄຮ່ໄປສວນໄປຫຍັງຕ່າງໆຢູ່ບ້ານເຮົາ. ໂດຍ. ແຕ່ວ່າຄັນບໍ່ຈຳເປັນເຈົ້າກໍບໍ່ຢຸດ. ບໍ່ຢຸດ. ໂດຍ ໂດຍ ໄປດົນປານໃດແລ້ວ ໄປເຮັດວຽກຢູ່ຫັ້ນ? ໃກ້ຊິຮອດເດືອນໜຶ່ງແລ້ວ. ໂອ້ ສະແດງວ່າຫາກໍໄປນີ້. ໂດຍ. ຄັນເກັບເງິນໄດ້ຫຼາຍໆແລ້ວເຈົ້າຢາກໄດ້ຫຍັງ? ຢາກສ້າງເຮືອນ ແຕ່ຄືຊິບໍ່ໄດ້ດອກ ເພາະວ່າຕ້ອງຊື້ເຂົ້າກິນ. ຢາກໄດ້ ຢາກໄດ້ເຮືອນ ແຕ່ຄືຊິບໍ່ໄດ້ ຕ້ອງຊື້ເຂົ້າກິນ ເພາະວ່າໃກ້ຊິຮອດໜ້າຝົນແລ້ວ ເຂົ້າຊ່ຳນີ້ບໍ່ພໍດອກ. ນ້ອງເພິ່ນຫຼາຍຄົນ. ໂດຍ. ຄົນເຮັດວຽກ ພັດມີແຕ່ເຈົ້າ ອ້າຍເບິ່ງນີ້ແມ່ນບໍ່? ນ້ອງໃຫຍ່ແດ່ລະບໍ່? ຜູ້ໃຫຍ່ຜູ້ເຮັດວຽກໄດ້ແດ່ມີບໍ່? ຜູ້ໜຶ່ງເປັນຜູ້ຊາຍ ແຕ່ແບບລາວຍັງນ້ອຍນະ ແບບບໍ່ຄ່ອຍທົນວຽກປານໃດ ແຖມເປັນຜູ້ຊາຍນຳ. ໂດຍ. ງ່າຍໆກໍມີເຈົ້ານີ້ເປັນຫຼັກລ້ຽງນ້ອງລ້ຽງແມ່. ໂດຍ. ພໍ່ກໍບໍ່ມີແຫຼະ. ໂດຍ. ພີ່ນ້ອງເອີຍ ຊິເຮັດແນວໃດ? ເຂົ້າໃຈ ອ້າຍກໍພໍ່ອ້າຍກໍເສຍຄືກັນ ອ້າຍກໍບໍ່ມີພໍ່ຄືກັນ ບໍ່ເປັນຫຍັງ ອົດເອົາ ມີແຕ່ສູ້ຫັ້ນແຫຼະ ເຮົາຜູ້ຍັງກໍໄດ້ ຜູ້ເພິ່ນໄປເພິ່ນກໍໄປດີແລ້ວເດ້. ຜູ້ເຮົາຢູ່ເຮົາກໍສູ້ຕໍ່ໄປ. ດິນນີ້ດິນເຈົ້າເອງບໍ່ລະ? ບໍ່ແມ່ນ ເປັນດິນເຂົາເຈົ້າມາອາໄສຢູ່ຊື່ ໆ. ດິນໃຜບາດນີ້? ດິນເຮືອນຜູ້ໄດ້ລົດພອດນຳເດ້ ເຮືອນຕັ້ງຮ້ານຢູ່ບ່ອນນີ້ນີ້ເຫັນ. ອ້າວ ບໍ່ແມ່ນດິນເຈົ້າເອງອີກອັນນີ້ຕິ? ໂດຍ. ແຕ່ວ່າພີ່ນ້ອງບໍ່? ບໍ່ແມ່ນ. ບໍ່ແມ່ນພີ່ນ້ອງ ເພິ່ນໃຫ້ຢູ່? ໂດຍ ແບບເຂົາເປັນຄົນຄຣິສຕຽນເດ້ ແບບຈຸມຂ້ອຍກໍເລີຍເຂົ້າຄຣິສຕຽນຄືກັນ ແບບເປັນຄົນຄຣິສຕຽນຄືກັນ ລະມາຍ້າຍຢູ່ດິນເຂົາເຈົ້າຢູ່ນີ້. ເຈົ້າ ເພິ່ນລະແບ່ງໃຫ້ບາດນີ້. ໂດຍ. ແຕ່ວ່າຄັນປຸກເຮືອນຊານໃໝ່ໄດ້ຢູ່ບໍ່ຢູ່ນີ້? ໄດ້. ໄດ້ຢູ່ ເພິ່ນໃຫ້ຢູ່ເນາະ. ໂດຍ. ກວ້າງເຕີບບໍ່ດິນ ມັນກະ ມັນມືດແຫຼະ ເບິ່ງກໍຄືບໍ່ຢາກປານໃດແຫຼະ ຢາກຫ້ອມໆໜ້ອຍໜຶ່ງຢູ່ເນາະ. ໂດຍ. ຢ່າດອກ ແລ້ວຈັ່ງເວົ້າກັນຕອນນະ. ໂດຍ. ມີແຕ່ເບິ່ງກັນເດີ ຕອນນີ້ຫັ້ນ ເຈົ້າໄດ້ຮັບເງິນເດືອນແລ້ວບໍ່? ຍັງ ຍັງບໍ່ທັນໄດ້ຮັບ ສ່ຳຫາກະໄປເນາະ. ໂດຍ. ຫາກະໄປ. ກ່ອນໄປເຮັດຫັ້ນ ເຈົ້າເຮັດຫຍັງ? ໄປເຮັດຫຍັງ? ໄປກົນມັນນະ ກົນແລ້ວ ແລ້ວກໍປູກອີກ ປູກເສັດແລ້ວກໍໄປຫາເຮັດວຽກຢູ່ເຮືອນວຽດ. ສະແດງວ່າກໍເຕີບໜຶ່ງແຫຼະ ນ້ອງເພິ່ນນີ້ກໍບໍ່ໄດ້ຢູ່ເສີຍ. ບ່າວລີເບິ່ງຊົງນີ້ ກໍຄ້າຍໆນາງກອງມີນະ ດຸເຕີບຢູ່. ເຈົ້າໄດ້ຮຽນບໍ່ນ້ອງ? ບໍ່ໄດ້ຮຽນເລີຍ. ບໍ່ມີໂອກາດໄດ້ຮຽນເລີຍ. ໂດຍ. ບໍ່ເຄີຍໄດ້ເຂົ້າຈັກດີ້ເລີຍ? ເຂົ້າຢູ່ປະມານເດືອນໜຶ່ງບໍ່ ປະມານນັ້ນແຫຼະ ກໍອອກມາ. ກໍບໍ່ທັນໄດ້ເປັນຫຍັງຊ້ຳ. ໂດຍ. ນີ້ເນາະ ກໍອ່ານຫຍັງກໍບໍ່ທັນໄດ້ແຫຼະເນາະ. ໂດຍ. ອັນ ເຈົ້າໄປເຮັດນັ້ນ ຄິດໃດຈຶ່ງຄິດເງິນເປັນຊະ? ເປັນພະແນກຫຍັງເຈົ້າເຮັດ? ເອົາໂທລະສັບໄລ່ເອົາ ເພາະວ່າຫົວໜ້າສອນແດ່. ໄດ້ຢູ່ຕິ? ໂດຍ. ເຈົ້າໄປແນວໃດ? ເຈົ້າຂີ່ລົດຈັກໄປ? ໂດຍ. ມີລົດຈັກຢູ່? ບໍ່ມີ ເປັນລົດຈັກວຽດຫັ້ນແຫຼະ ເຂົາໃຫ້ເອົາເມືອ ຂ້ອຍກໍເລີຍເອົາເມືອ ບາງມື້ເຂົາບໍ່ໃຫ້ເອົາເມືອ ເຂົາກໍໄປສົ່ງ. ອໍ ລົດຈັກຫົວໜ້າ. ໂດຍ. ເພິ່ນເອົາລົດຈັກເກົ່າໃຫ້ຄັນໜຶ່ງ ໃຫ້ມາຂີ່ໄປຂີ່ມາ. ໂດຍ. ໂອເຄ ຂອງເຈົ້ານັ້ນບໍ່ທັນໄດ້ມີຫຍັງ? ໂດຍ ຍັງບໍ່ມີ. ໂອເຄ ພີ່ນ້ອງເອີຍ ກະເນາະ ບໍ່ຮູ້ຊິວ່າແນວໃດບາດນີ້ ກຳພ້າພໍ່ ແລະຢູ່ກັບແມ່ກັບນ້ອງ. ແມ່ເຈົ້າເຖົ້າແລ້ວບໍ່? ແບບມັນເຖົ້າຢູ່ ແບບເຮັດວຽກຫຼາຍ ຄັນບໍ່ໄດ້ເຮັດວຽກຫຼາຍ ຄືກັບຄົນສຳບາຍ ມັນກໍບໍ່ຄ່ອຍໄດ້ເຖົ້າປານໃດດອກ ເພາະຫາກອາຍຸ 30 ປາຍປີຫັ້ນແຫຼະ. ແມ່ເຈົ້າຫັ້ນໃດ? ໂດຍ. ໂອ້ ຍັງບໍ່ໄດ້ເຖົ້າ ສາ ຍັງໜຸ່ມຢູ່. ໂດຍ. ແຕ່ວ່າຄົນເຮັດວຽກໜັກແລ້ວມັນກໍຄືເປັນຄົນເຖົ້າ. ໂດຍ. ໂດຍ ໂດຍ. ເຈົ້ານີ້ຍັງເປັນສາວເຫລອ? ຍັງບໍ່ໄດ້ເຄີຍແຕ່ງງານແລ້ວຫວາ? ໂດຍ. ຍັງບໍ່ໄດ້ເຄີຍ. ໂອເຄ ໂອເຄ ຍັງເປັນຜູ້ສາວເນາະ. ໂດຍ. ໂອເຄ ໂອເຄ ພີ່ນ້ອງ ໝູ່ເພິ່ນເອົາຜົວປະບາດນີ້ ຍັງບໍ່ທັນໄດ້ຢາກໄດ້ຕິ? ບໍ່ມີຄົນເອົານຳ. ບໍ່ມີຄົນເອົາ. ບໍ່ວ່າຄືຜູ້ງາມຢູ່ ຊິບໍ່ມີໃຜເອົາ. ໃຜຊິເອົາ ເພາະວ່າເຮົາມັນຈົນ ແບບຢ້ານເຂົາອາຍໝູ່ນຳ ເລີຍບໍ່ກ້າລົມນຳໃຜ. ໂອ້ຍ ກໍບາບ. ຄວາມໝາຍວ່າຖານະຄອບຄົວເຈົ້ານີ້ມັນຍາກຈົນ. ໂດຍ. ແລ້ວກະຢ້ານຜູ້ບ່າວ ຢ້ານອັນນັ້ນນະ ເພິ່ນຮັບບໍ່ໄດ້ ແລ້ວເຈົ້າບໍ່ກ້າລົມນຳໃຜບາດນີ້. ໂດຍ. ບໍ່ກ້າເວົ້ານຳໃຜຊ້ຳ. ໂດຍ. ໝູ່ນະໄປປະໄປແລ້ວ ໝູ່ນະ. ໂດຍ. ກໍບາບ ຊິເຖົ້າຂ້າງໂຄກແລ້ວ ຊິເຖົ້າຂ້າງບ້ານແລ້ວຊັ້ນ. ໂດຍ. ຜູ້ເຖົ້າກໍເວົ້າຢູ່. ບໍ່? ໂດຍ. ແຕ່ບໍ່ຮູ້ຊິເວົ້າແນວໃດ ຂ້ອຍບອກວ່າບໍ່ມີຄົນເອົາ ຂ້ອຍກໍບໍ່ຮູ້ຄືກັນ ຄັນມີຄົນກໍຫາໃຫ້ແດ່. ເຮົາກໍບໍ່ຈັກຊິເວົ້າຄືກັນແຫຼະ. ເອີ ໂອ້ຍ. ບໍ່ທັນເຖົ້າດອກ 10 ປາຍປີ ຍັງນ້ອຍໆໜຶ່ງ. ສ່ຳບ້ານອ້າຍນີ້ວ່າຍັງວ່ານ້ອຍ ສ່ຳເຈົ້ານະ ຍັງເດັກນ້ອຍຢູ່ຊ້ຳ. ແຕ່ແຖວບ້ານຂ້ອຍນີ້ເຂົາບອກວ່າ ເຈົ້າວ່າເຖົ້າຕິ? ໂດຍ. ບໍ່ວ່າດອກ ເຮີ້ຍ ອັນໃດກໍໄດ້ ເວົ້າແລ້ວກໍເຖົ້າ. 24 25 ກ່ອນ ຈັ່ງເອົາ ຄັນວ່າອັນນັ້ນກໍໄດ້. ແຮງກະເຕັກ ບໍ່ມີຄົນ ແຮງກະເຕັກ ເອົາ. ໂອ້ຍ ເມື່ອຍເດ້ ເວົ້າອັນໃດກໍໄດ້. ຝົນຕົກປຽກເລີຍເນາະ ເຮືອນເຈົ້ານີ້ເນາະ ອ້າຍເບິ່ງຊົງນີ້ເນາະ. ໂດຍ ບໍ່ເປັນຕາເອົາແຫຼະ ເພາະວ່າສັງກະສີແອ້ມເອົາຊື່ໆ ມັນກະເປັນກາງຄືນນີ້ ມັນເບິ່ງບໍ່ຊັດ ແຕ່ກໍເບິ່ງໄດ້ລະດັບໜຶ່ງ. ໂດຍ. ມີສັງກະສີລ້ອມລອບ ນີ້ກໍສັງກະສີເບິດເລີຍ ແລ້ວນີ້ກໍຜ້າບັດຄຸມໄວ້. ຂໍໂທດ ຕອນນີ້ກໍສັງກະສີ. ພີ່ນ້ອງເອີຍ ນອນເຮືອນນ້າບ່າວ ນອນພຸ້ນນະ ມີພັດລົມພັດຫຍັງຢູ່ບໍ່? ບໍ່ມີ. ຮ້ອນຄືກັນ ບຸດໆນີ້ຄືກັນ. ໂດຍ ເຮືອນລາວກໍມີແຕ່ໜຶ່ງອັນ ແລ້ວກໍລູກລາວເປັນຄົນໃຊ້ ທີນີ້ຂ້ອຍກໍບໍ່ມີຄືເກົ່າ. ໂດຍ ໂດຍ. ໂດຍ. ເຈົ້າມີໂທລະສັບຢູ່? ໂດຍ. ອ້າຍຂໍຈັບໄດ້ບໍ່? ຂໍຈັບເບິ່ງຊື່ ໂດນ ມັນແຕກໝົດແລ້ວ. ອັນຟີມມັນ ຫຼືໜ້າຈໍມັນນີ້? ເປັນໜ້າກັນແຕກ. ເທົ່າໃດເຈົ້າຊື້? ແມ່ຊື້ມາ ບໍ່ຮູ້ຕອນ ຫຼອກບໍ່ລະ? ພີ່ນ້ອງ ໂທລະສັບໂຕທຳມະດານີ້ນະ ເບິ່ງຊົງນີ້ ກ້ອງກໍແຕກໄປແລ້ວເນາະ ອັນນັ້ນ. ໂດຍ. ຂອບໃຈ ແຕ່ວ່າຍັງໂທໄດ້ ຫຼິ້ນໄດ້ຢູ່. ໂດຍ. ພີ່ນ້ອງເອີຍ ກໍເປັນນ້ອງປັອບ ກຳພ້າພໍ່ ພີ່ນ້ອງເອີຍ ແລ້ວກະຢູ່ເຮືອນຄ່ອນຂ້າງອະນາຖາ ຄ່ອນຂ້າງລຳບາກເຕີບໜຶ່ງພໍສົມຄວນ. ຢູ່ກັບພໍ່ ຢູ່ກັບແມ່ກັບນ້ອງຫັ້ນນະ. ໂດຍ. ພີ່ນ້ອງເອີຍເນາະ ກິນເຂົ້າກັບແຈ່ວລາວກໍໄດ້. ບໍ່ຮູ້ແນວຊິວ່ານຳ. ຢາກໄດ້ຫຍັງແຮງກວ່າໝູ່ຕອນນີ້? ມີແຕ່ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ຢາກໄດ້ເຮືອນກັບຢາກໄດ້ຫຍັງ? ກັບລົດ. ຢາກໄດ້ລົດ. ໂດຍ. ພໍໄດ້ໄປເຮັດວຽກເນາະ. ໂດຍ. ພໍໄດ້ໄປເຮັດວຽກຄ້າຂາຍ ທຳມາຫາກິນ ພີ່ນ້ອງເອີຍ. ເຈົ້າເຄີຍຫາຫຍັງໄປຂາຍຢູ່ບໍ່? ຫາໜໍ່ໄມ້. ໜໍ່ໄມ້. ໂດຍ. ຖ້າມີເວລາກໍໄປຫາໜໍ່ໄມ້ຂາຍ. ຂາຍ. ໂດຍ. ຄັນບໍ່ມີເວລາກໍມີແຕ່ໄປເຮັດວຽກຊື່ໆ ແລ້ວກໍເມືອ. ອັນ ເຈົ້າຄິດວ່າຊິເຮັດໄປຮອດມື້ໃດງານຢູ່ຫັ້ນ? ແບບຍັງບໍ່ຮູ້ຄືກັນ. ເຮັດໄປເລື້ອຍໆກ່ອນ. ໂດຍ. ຄັນແມ່ເຮັດບໍ່ໄຫວ ສວນມັນນັ້ນແບບຢ້ານຫຍ້າມັນຫຼາຍ ກໍເລີຍຕ້ອງອອກໄປຊ່ອຍແມ່ອີກ. ໂອເຄ ໂອເຄ ໂອເຄ. ອັນນ່າ ແຕ່ຄວາມໝາຍວ່າຕອນນີ້ເຈົ້າກໍຫາເງິນ ເກັບເງິນໄປກ່ອນ ເຮັດໄປກ່ອນເນາະ. ໂດຍ. ໂອເຄ ພີ່ນ້ອງເອີຍ ເຂົ້າກໍຍັງພໍມີຢູ່ຕອນນີ້ ຍັງພໍໄດ້ ແຕ່ເຈົ້າຊື້ເອົາ. ຊື້ເອົາ. ຊື້ເອົາ. ໂດຍ ພໍໄດ້ກິນຢູ່. ເຮັດມັນຕົ້ນປີ ປີໜຶ່ງກໍໄດ້ສ່ຳນີ້ເລີຍ. ໄດ້ຈັກລ້ານ? ໄດ້ລະປະມານ 3 ລ້ານປາຍ ແຕ່ພອດອີກເດ້ ເລີຍໝົດ ແລ້ວກໍຊື້ເຂົ້ານີ້ໝົດເລີຍ. ໄດ້ 3 ລ້ານປາຍ ກໍປະມານ 4-5 ພັນບາດ ແລ້ວກໍຈ້າງລົດຟອດອີກ. ໂດຍ ຟອດໄຖຄູໄຖອັນນັ້ນມັນ ໂດຍ ເບິດໄປອີກ. ໂອເຄ ພີ່ນ້ອງເອີຍ ມີເງິນເກັບເທົ່າໃດແລ້ວຕອນນີ້? ໂອ້ໂຫ ຂ້ອຍບໍ່ມີເລີຍ. ບໍ່ມີເລີຍ. ໂດຍ. ເອົ້າ ບໍ່ວ່າຈັກແສນຈັກໃດກໍບໍ່ມີເລີຍບໍ? ບໍ່ໄດ້ເລີຍບໍ? ໄດ້ຢູ່ ຕອນທ່ຽງຫັ້ນເຂົາໃຫ້ ແຕ່ເອົາໄປໃຫ້ແມ່ແລ້ວ. ອ້າຍເພິ່ນເອົາໃຫ້. ໂດຍ. ອ້າຍເພິ່ນໃຫ້ຜູ້ເທົ່າໃດ? ຜູ້ໜຶ່ງຫັ້ນລາວເອົາໃຫ້ຂ້ອຍແສນໜຶ່ງ ແລ້ວກໍຜູ້ໜຶ່ງຂ້ອຍບໍ່ຈື່ເປັນເງິນໄທ. ເອົາເປັນເງິນໄທ 100 ອ້າຍເຫັນ 100 100 ບາດ ອາຈານລາວ. ອ້າຍເບິ່ງນ້ອງຄືບໍ່ຄ່ອຍສົດຊື່ນສົດໃສປານໃດ ແບບຄືບໍ່ລ່າເລີງ ຫຼືວ່າເຈົ້າຢ້ານອ້າຍບໍ່? ອ້າຍຢ້ານບໍ່ ອ້າຍມານີ້ ຢ້ານບໍ່? ກໍບໍ່ຢ້ານ ບໍ່ຢ້ານ ແຕ່ບໍ່ເຄີຍເຂົ້າກ້ອງ ແບບມັນຊິອາຍກ້ອງໜ້ອຍໜຶ່ງ. ແຕ່ວ່າຢາກເກັ່ງໆໜ້ອຍໜຶ່ງ. ໂອເຄ ໂອເຄ ບໍ່ທັນລຶ້ງປານໃດ. ໂດຍ. ໂອເຄ ໂອເຄ ບໍ່ທັນລຶ້ງກ້ອງປານໃດ ກໍຢາກເກັ່ງໆໜ້ອຍໜຶ່ງ. ໂດຍ. ພີ່ນ້ອງ ແມ່ນຫຍັງທີ່ເຮັດໃຫ້ເຈົ້ານ້ຳຕາໄຫຼໄດ້? ມີແຕ່ຄິດຮອດພໍ່ ແລ້ວກໍເຫັນແມ່ແບບເມືອແຕ່ເຮັດວຽກແບບເມື່ອຍໆ ແຕ່ແບບຊື້ແນວກິນໃຫ້ລາວກໍບໍ່ມີ. ແບບເປັນຕາອີ່ຕົນລາວ ເພາະວ່າເຫັນລາວເຮັດວຽກເມື່ອຍ. ຄິດນຳພໍ່. ໂດຍ. ຄິດນຳພໍ່ ແລະເຫັນພາບແມ່ທີ່ຍັງຢູ່ ຄິດນຳພໍ່ ໂດຍ ທີ່ຈາກໄປ ໂດຍ ແລະເຫັນພາບແມ່ທີ່ຍັງສູ້ຊີວິດຢູ່ ແລະລຳບາກ ເຫັນແມ່ລຳບາກ. ໂດຍ. ຄິດຮອດຍາມພໍ່ຢູ່ນຳ ຄິດວ່າຖ້າພໍ່ຍັງຢູ່ຄືຊິບໍ່ໄດ້ລຳບາກປານນີ້. ເພາະວ່າມີພໍ່ເຮັດຫຍັງຊ່ອຍນຳເດ້. ຄືພໍ່ເປັນເສົາຫຼັກເລີຍເຮັດ. ແຕ່ດຽວນີ້ຂາດພໍ່ໄປກໍເລີຍແບບບໍ່ມີຫຍັງເລີຍ. ມັນເສົາຫຼັກລົ້ມລະ. ໂດຍ ກໍເລີຍຊີວິດກໍເລີຍບໍ່ຄ່ອຍສົມບູນປານໃດ. ໂດຍ. ເວລາໄປໃສມາໃສແບບຄົນເຂົາແບບຊິແບບເບິ່ງເຮົາຄົນລະແບບເລີຍນະ ແບບມັນແຕກຕ່າງຄືກັບວ່າຕອນເຮົາມີພໍ່. ເຈົ້າໄດ້ເວົ້າຫຍັງນຳພໍ່ບໍ່ ຕອນພໍ່ເຈົ້າເສຍ? ຂ້ອຍບໍ່ຮູ້ ເພາະວ່າຂ້ອຍໄປຂຸດ ອີຫຍັງວະ ໄປຂຸດຈິລໍ. ໄປຂຸດຈິລໍ. ໂດຍ ສູ່ພໍ່ກິນ ເພາະວ່າພໍ່ເຂົາຢູ່ໂຮງໝໍ. ອໍ ຕອນແລກໆເຂົາຄິດວ່າລອດແລ້ວ ແຕ່ບໍ່ຮູ້ຈັກເປັນຫຍັງ ແບບອາການມັນໜັກແບບກະທັນຫັນເອງ. ເຂົາກໍເລີຍເອົາເມືອ. ຕອນທຳອິດເຂົາໂທມາ ແບບເຂົາບອກວ່າດີຂຶ້ນແລ້ວ ແລ້ວບັດນີ້ພໍ່ຂ້ອຍຫັ້ນຢາກກິນຈິລໍ ແລ້ວຈຸມຂ້ອຍກໍເລີຍໄປຂຸດຈິລໍ ເພາະເມືອມາເຫັນພໍ່ເສຍແລ້ວ. ອໍ ອໍ ບໍ່ທັນຊ້ຳ. ໂດຍ ບໍ່ທັນໃຈພໍ່ຊ້ຳ. ໂດຍ ພໍ່ຢາກກິນຈິລໍ ໄປຂຸດຈິລໍໃຫ້ພໍ່. ໂດຍ ຂຸດຈິລໍໃຫ້ພໍ່ ກັບມາແລ້ວພໍ່ເສຍແລ້ວ. ໂດຍ ເຂົາເມືອຈາກໂຮງໝໍແລ້ວເຫັນພໍ່ເສຍແລ້ວ ໝູ່ໄປເອົາ. ເປັນແນວໃດເຈົ້າຕອນນະ ກັບມາເຫັນພໍ່? ແບບສຸດແຮງ ເຮັດຫຍັງບໍ່ເປັນເລີຍ. ແບບຕົກໃຈ ຕອນແລກໆເຂົາກໍບອກວ່າດີຂຶ້ນແລ້ວ. ແຕ່ພໍໄປຂຸດຈິລໍແລ້ວ ພັດເມືອເຫັນພໍ່ເສຍ ນອນເສຍຢູ່ໃນເຮືອນເຂົາ ອັນນັ້ນກໍ ເຮັດຫຍັງບໍ່ເປັນເລີຍບັດນີ້. ໂດຍ. ຄືແບບ ແບບຄືກັບກະໂຕເຮົາແບບມັນອ່ອນເລີຍ ແບບຄືກັບຄົນບໍ່ມີແຮງເລີຍ ເຮັດຫຍັງກໍບໍ່ໄດ້. ເຈົ້າ. ໂດຍ ຊິໄຫ້ກໍບໍ່ເປັນ ມີແຕ່ຢູ່ຊື່ໆ ເຂົ້າກໍກິນບໍ່ໄດ້ເລີຍ. ນ້ຳຕາແບບມັນໄຫຼອອກມາເອງ. ເຂົ້າໃຈ ເພາະອ້າຍກໍບໍ່ມີພໍ່ຄືກັນ ຄືອ້າຍເວົ້າຫັ້ນແຫຼະ. ໂດຍ. ກະບໍ່ເປັນຫຍັງ ມີແຕ່ສູ້ຕໍ່ໄປເນາະ. ໂດຍ. ເພິ່ນກໍໄປແລ້ວເດ້ ຜູ້ພໍ່ກໍໄດ້ ກໍບໍ່ເປັນຫຍັງ ມີແຕ່ຜູ້ຢູ່ກໍສູ້ຕໍ່ໄປຫັ້ນແຫຼະ. ໂດຍ. ມີແຕ່ອ້າຍກະ ເວລາກໍລ່ວງເລີຍມາຫຼາຍພໍສົມຄວນ ມີແຕ່ອ້າຍ ອັນນີ້ອ້າຍເອົາໃຫ້ເຈົ້າເດີ. ໂດຍ ຂອບໃຈເດີ. ເຈົ້າ ເອົາໄປຊື້ນ້ຳເຢັນກິນມື້ອື່ນເດີ. ໂດຍ. ໄປເຮັດວຽກມື້ອື່ນແຫຼະ ມີແຕ່ຈັກໜ່ອຍເຈົ້າຍ່າງໄປລົດນຳອ້າຍ ອ້າຍຊິເອົາອັນນ່າ ເອົາໝີ່ເອົາຫຍັງໃຫ້ເດີ ຢູ່ລົດ. ໂດຍ. ແລ້ວກໍເຈົ້າມາສູ່ນ້ອງສູ່ນຸ່ງເຈົ້າກິນ ແລ້ວກໍມື້ໃດມີໂອກາດອ້າຍຊິມາຢາມໃໝ່ເດີ. ໂດຍ. ຕອນກາງເວັນມາບໍ່ ຫຼືວ່າຢູ່ຮ້ານ? ເພິ່ນພັກໃຫ້ພັກຈັກໂມງ? ປະມານ 11 ແລະ 1 ໂມງເຂົາມາເຮັດວຽກອີກ. ຄັນຢູ່ຫັ້ນກໍບໍ່ໄດ້ພັກເລີຍ. ເວລາກໍໜ້ອຍເນາະ. ຄັນວ່າງອີ່ຫຼີນັ້ນ ຊ່ວງ 5 ໂມງປາຍ 6 ໂມງຕອນແລງເນາະ. ໂດຍ. ຈະມາເລີກມາແລ້ວຢູ່ບ້ານເລີຍເນາະ. ໂດຍ. ໂອເຄ ໂອເຄ ບໍ່ເປັນຫຍັງ. ມີແຕ່ສູ້ໆເດີນ້ອງເດີ. ຈັ່ງໃດກໍໄດ້. ໂດຍ ຂອບໃຈ. ໄປ ລົງໄປລົດນຳອ້າຍປະ ອ້າຍຊິເອົາແນວກິນໃຫ້. ປາດໂທ້ ອ້າຍຂຶ້ນມາເລື້ອຍ ອ້າຍຢ້ານ ໂອ້ ນີ້ໂລມແລ້ວນີ້ກໍໄດ້. ຮຶບ ໂດຍ ຝົນກໍຊິຕົກແລ້ວນີ້ພີ່ນ້ອງເອີຍ. ຊິເຢັນໆ ຈັ່ງໃດບຸ. ໂອ້ຍ ໂອ້ ໂດຍ ມັນເພື່ອນ ຈັກບໍ່ເພື່ອນ ບໍ່ຮູ້. ເຮີ້ຍ ອາກາດເຢັນໆ. ຜູ້ນີ້ບໍ່ນ້ອງນະ? ໂດຍ. ເປັນນ້ອງຫຼ້າ ນ້ອງໄຊລາ. ໂດຍ. ຊື່ຫຍັງຫາມ? ພອນ ບອກເຂົາໄໝ? ບອກລຸງລູກ ເຈົ້າຊື່ຫຍັງລູກ? ໜູຊື່ອະໄລ? ຊື່ອະໄລຈ໊ະ? ພອນໄປ. ຊື່ພອນ. ກິນໝີ່ບໍ່? ກິນໝີ່ໄໝ? ກິນໄປ. ໂອເຄ ໄປ ກິນໝີ່ກໍໄປເອົາໝີ່ນຳລຸງໄປຢູ່ລົດໄປ. ນ້ອງພອນ ນ້ອງພອນ ສະບາຍດີເດີປະທານເດີ. ຄືຢາກນອນຢາກຫຍັງແທ້? ເຮັດໝາກມ່ວງໃຜນີ້ລະ? ເປັນໝາກມ່ວງເພື່ອນຜູ້ນີ້ນະ ແຕ່ແບບດຽວນີ້ລາວໄປເຮັດວຽກ ລາວບໍ່ຄ່ອຍຢູ່ເຮືອນປານໃດ. ໂດຍ ໝາກມ່ວງເຮົາຍັງບໍ່ປະທານ? ຢູ່ເຮືອນຫັ້ນໃດ? ຄືວ່າເບິດແລ້ວ. ໂອ້ ຜູ້ ຜູ້ ໃຜຊິເອົາໄດ້ຮະ? ສູງເນາະ ຢາກກິນສົມກໍມັນ. ໂອ້ ເຮືອນໃຜງາມແທ້ໂຕນີ້. ໄດ້ເຮືອນແບບນີ້ຄືຊິມີແຮງເນາະນ້ອງເນາະ. ໂດຍ. ໄດ້ເຮືອນແບບນີ້ຄືຊິ ໂອ້ຍ ເຮືອນມີແຮງລະ. ສະບາຍດີ. ໂອ້ ຄືດີແທ້. ແມ່ນຫຍັງນີ້ລະນຳຫຼັງ? ຢາງໂບງບໍ່? ຢາງໂບງ ໂອ້ ຢາງໂບງ ຢາງໂບງ. ເອົາຈັ່ງຊີ້ຊະ ອ້າຍເຫຼືອເຂົ້າຢູ່ 10 ໂລ. ໂດຍ ຂອບໃຈເດີ. ຂອບໃຈ ແລ້ວກໍອ້າຍຊິເອົາໝີ່ໃຫ້ມັນກ່ອນ. ໜັກ ບໍ່ໄດ້ບໍ່ເນາະ ນ້ອຍຢູ່. ປົງໄວ້ກ່ອນ ວ່າໂຕບໍ່ໃຫຍ່ຊິເອົາເມືອບໍ່ໄດ້. ໄດ້ຢູ່. ນ້ອງເພິ່ນເວົ້າຍັງບໍ່ລື່ນກ້ອງເພິ່ນ ຍັງຢາກຢ້ານໆຢູ່. ຢ້ານກ້ອງຢ້ານຄົນ. ຈັ່ງວ່າ ຢ້ານຄົນທັງຫຼາຍຢູ່. ເອົາມາຕົ້ມກິນແລ້ວລູກເດີ. ນ້ອງເຈົ້າຕະວ່າ. ໂດຍ. ໃຫ້ຕິດຄົນບໍ່ໄດ້ເດ້. ຂອບໃຈ. ຂອບໃຈ ສູ້ໆເດີນ້ອງເດີ. ໂດຍ. ໂອເຄ. ຈັກຄົນຮະ? ໂອ້ ຫຼາຍບາດ. ໂອ້ ມາພີ້ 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 ມາ ອ້າຍຈະເອົາໝີ່ໃຫ້ ເອົາ ມານີ້ ມານີ້ ເອົາ. ໂອ້ຍ ນາງ ນາງຫຼ້ານ້ອຍ ນາງນ້ອຍ ສະບາຍດີລູກຫຼ້າ. ເອົາ ຫໍ່ໜຶ່ງ ໂອເຄ. ໂອ້ຍ ຢາກໄດ້ໝີ່ພັດຢ້ານລູກ. ເອົາ ນີ້ໆໆ ບໍ່ຢ້ານແລ້ວ ເອົາເລີຍ ມາເອົາເລັວ. ຂະໜາດອ້າຍເມືອເລີຍ ເອົາ ເອົາລູກ ຂອບໃຈ ຂອບໃຈ ເອົາລູກ ເລີຍ ເອົາບໍ່ ໃຜຊິເອົາ ໃຜບໍ່ທັນໄດ້ ເອົາ ເອົາລູກ ໂອເຄ ບາຍບາຍ. ໂອເຄ. FC ລະຊື່ຫຍັງແຫຼະ? ຊື່ຫຍັງແຫຼະ? ຈັກຮອດຊື່ບາດ. ໂອເຄເດີນ້ອງເດີ ຢູ່ດີມີແຮງ ແລ້ວອ້າຍຊິມາຢ້ຽມໃໝ່ມື້ໜ້າເດີ. ເຈົ້າ ສູ້ໆ ສູ້ໆ. ອັນ ເອົາອັນນີ້ໃຫ້ແດ່ ໄມ້ ໂອເຄ ໄປ ເມືອເບິ່ງກ່ອນເດີ. ໄດ້ບໍ່? ຖືໄດ້ບໍ່? ໄດ້ບໍ່? ບໍ່ໄດ້ ຊິເອົາຖົງໃຫ້. ໄດ້ຢູ່. ໂອເຄ ໂຊກດີ. ເຫື່ອແຕກເຫື່ອແຕນ ແລ້ວກໍບໍ່ມີພັດລົມ ຮ້ອນໆ ພີ່ນ້ອງເອີຍ. ໄປ ບ່າວລີກໍມາກັບບ່າວຍາວ ບ່າວບຸນສາລະວັນ ເພິ່ນແນະນຳມາ ກໍໄດ້ມາເຫັນນ້ອງເພິ່ນແລ້ວພີ່ນ້ອງ. ເພິ່ນຢູ່ບ້ານນີ້ແຫຼະ ບ້ານນ້ອງນ້ອຍນີ້ແຫຼະ ບ້ານສະກີ ບ້ານສະກີໃຫຍ່ເນາະ. ກະເປັນນ້ອງຄົນໜຶ່ງທີ່ກຳລັງເປັນສາວ ອາຍຸ 20 ປີ ແລ້ວກະເປັນເຄສໜຶ່ງທີ່ກຳລັງໜ້າຕິດຕາມເນາະ. ຝາກພີ່ຝາກນ້ອງຕິດຕາມໃນຕອນຕໍ່ໄປ. ບໍ່ໄດ້ຂຶ້ນໄປ ລາວກຳລັງໃສ່ຕຳ ຕຳ ຕຳ ຕຳຢູ່ ຕຳບັກພິກ ກິນເຂົ້າ. ໂອ້ ຈ້ຳແຈ່ວ. ຝາກນ້ອງເພິ່ນແດ່ພີ່ນ້ອງ ຢູ່ດີມີແຮງ ບາຍບາຍ ແລ້ວຈັ່ງວ່າກັນ.